ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍຫາຍລົງໄປໃນ 2-3 ວັນກ່ອນນັ້ນ. ບຸກຄົນຄົນນີ້ນະ ຄິດຫຍັງຢູ່ເນາະພີ່ນ້ອງ? ເຂົາຄິດອີ່ຫຍັງຢູ່ຂອງເຂົາ? ເຂົາຄືຄອມເມັນມາແບບນີ້ເນາະພີ່ນ້ອງເນາະ? ທັງໆທີ່ຮູ້ຢູ່ວ່າທາງຄົນໄທນະ ເພິ່ນເຂົ້າມາຊ່ວຍເຫຼືອຄົນລາວທີ່ຕິດຢູ່ໃນຖ້ຳເນາະພີ່ນ້ອງ. ແລ້ວການເດີນທາງມາຂອງເພິ່ນໃນຄັ້ງນີ້ກໍຄືທາງຄົນລາວນະ ໄດ້ສົ່ງຄຳຂໍ ຫຼື ຂໍຄວາມຊ່ວຍເຫຼືອຈາກເພິ່ນ, ເພິ່ນຈຶ່ງເດີນທາງເຂົ້າມາຊ່ວຍເຫຼືອເນາະພີ່ນ້ອງ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ, ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນກໍຢູ່ບ້ານຢູ່ເຮືອນຄືເກົ່າພີ່ນ້ອງຈ໋າ, ຢູ່ບ້ານລ້ຽງລູກຕາມປົກກະຕິຄືເກົ່າພີ່ນ້ອງ. ອາກາດຢູ່ທີ່ບ້ານຂອງສາວຕຸກມື້ນີ້ ໂອ້ຍ ແດດ ແດດພີ່ນ້ອງຈ໋າ, ແດດສຸດແຈ່ມເລີຍພີ່ນ້ອງ, ອອກໄປຂ້າງນອກນີ້ແຫ້ມເບິດຕົນຕົວເນາະພີ່ນ້ອງເນາະ. ແລ້ວມາມື້ນີ້ພີ່ນ້ອງຈ໋າ ເຮົາກໍມາຕິດຕາມຄວາມເຄື່ອນໄຫວຂອງກູ້ໄພໄທ ແລະ ກູ້ໄພລາວ ທີ່ຕອນນີ້ກຳລັງພະຍາຍາມເຂົ້າໄປຊ່ວຍເຫຼືອເຈັດຄົນທີ່ຕິດຢູ່ໃນຖ້ຳ ທີ່ເຂົ້າໄປຫາແຮ່ທອງຄຳຢູ່ທີ່ຖ້ຳເນາະພີ່ນ້ອງເນາະ. ມາຕິດຕາມຂ່າວຄາວຄວາມເຄື່ອນໄຫວໄປນຳກັນເນາະພີ່ນ້ອງ. ຄືຕອນນີ້ກໍຄືທັງສອງປະເທດກໍຄືແບບວ່າພາກັນຮ່ວມມືຮ່ວມໃຈກັນ ເພື່ອພະຍາຍາມຈະເຂົ້າໄປຊ່ວຍເຫຼືອທັງເຈັດຄົນຢູ່ໃນຖ້ຳອອກມາຢ່າງປອດໄພເນາະພີ່ນ້ອງ. ເຊິ່ງຄວາມຄືບໜ້າໃນແຕ່ລະວັນກໍຄືແບບວ່າເຮົາກໍເລີ່ມໄດ້ຍິນຂ່າວດີ ໄດ້ຮັບຂ່າວດີຂຶ້ນມາທຸກວັນເນາະພີ່ນ້ອງ. ເລີ່ມເຮັດໃຫ້ທາງຄົນລາວມີຄວາມຫວັງ, ເລີ່ມເຮັດໃຫ້ຄອບຄົວຂອງຜູ້ທີ່ຕິດຢູ່ໃນຖ້ຳນັ້ນເລີ່ມມີຄວາມຫວັງຂຶ້ນມາເນາະພີ່ນ້ອງ. ສາວຕຸກເອງເປັນຄົນໜຶ່ງທີ່ຕິດຕາມຂ່າວຄາວຢູ່ຕະຫຼອດເວລາເນາະພີ່ນ້ອງ, ດີໃຈທຸກຄັ້ງທີ່ໄດ້ຍິນຂ່າວດີເນາະພີ່ນ້ອງເນາະ. ແລະ ຕອນນີ້ກໍຄືທາງຄົນລາວ ທັງຄົນໄທທົ່ວປະເທດກະພາກັນຕິດຕາມຂ່າວຄາວນີ້ຢ່າງຕໍ່ເນື່ອງເນາະພີ່ນ້ອງ, ນັບມື້ແຮ່ງໄດ້ຮັບແຕ່ຂ່າວດີມາເລື້ອຍໆເນາະພີ່ນ້ອງ, ເຮັດໃຫ້ຄົນທັງສອງປະເທດນະດີໃຈ ແລ້ວກະແບບວ່າລໍຄອຍຂ່າວດີຈາກທາງກູ້ໄພຢູ່ຕະຫຼອດເວລາເນາະພີ່ນ້ອງເນາະ. ແລ້ວແບບວ່າໃນເວລາທີ່ທັງສອງປະເທດນະ ແບບວ່າໄດ້ຮັບຂ່າວດີມາໂດຍຕະຫຼອດເນາະພີ່ນ້ອງ, ທັງ 7 ວັນທີ່ທາງກູ້ໄພທັງສອງຝ່າຍພາກັນຮ່ວມມືຮ່ວມໃຈກັນເພື່ອຊ່ວຍເຫຼືອທັງເຈັດຄົນອອກມາຢ່າງປອດໄພເນາະພີ່ນ້ອງ. ຄືແບບວ່າທັງສອງປະເທດກໍຄືໄດ້ຮັບແຕ່ຂ່າວດີເນາະພີ່ນ້ອງ. ແລ້ວມີຄອມເມັນໜຶ່ງພີ່ນ້ອງຈ໋າ, ເປັນຄອມເມັນຂອງຄົນລາວເນາະພີ່ນ້ອງ, ສາວຕຸກກະຈະຂໍລຽກບຸກຄົນນີ້ວ່າລາວແດງເນາະພີ່ນ້ອງ. ມີລາວແດງຄົນໜຶ່ງເນາະພີ່ນ້ອງ ທີ່ແບບວ່າມາຄອມເມັນໃຫ້ກັບທາງກູ້ໄພ ຫຼື ທາງພີ່ປອນເນາະພີ່ນ້ອງ, ບອກວ່າທີ່ທາງທີມງານຂອງພີ່ປອນນະ ເຂົ້າມາຊ່ວຍເຫຼືອທາງຄົນລາວທີ່ຕິດຢູ່ໃນຖ້ຳນີ້ ຄືແບບວ່າໃຊ້ຄຳເວົ້າທີ່ບໍ່ເໝາະສົມເນາະພີ່ນ້ອງ, ໃຊ້ຄຳເວົ້າທີ່ຂ້ອນຂ້າງຄົນລາວ ແລະ ຄົນໄທໄດ້ຍິນຄຳນີ້ບໍ່ສາມາດຍອມຮັບໄດ້ເນາະພີ່ນ້ອງ. ສາວຕຸກເປັນຄົນໜຶ່ງທີ່ເຫັນຄອມເມັນນີ້ແລ້ວບໍ່ຮູ້ສຶກດີເລີຍເນາະພີ່ນ້ອງ, ນີ້ຄອມເມັນນີ້ເນາະພີ່ນ້ອງເນາະ, ເຊິ່ງບອກວ່າທາງພີ່ປອນ ຫຼື ທາງທີມງານໄທນະ ເຂົ້າມາເອງ ເຂົ້າມາແບບວ່າສະເໜີໜ້າມາເອງຫັ້ນນະພີ່ນ້ອງ, ເວົ້າທຳນອງນີ້ເນາະພີ່ນ້ອງເນາະ. ສາວຕຸກເອງກະພໍໄດ້ເຫັນຄຳຄອມເມັນນີ້ແລ້ວກະຂ້ອນຂ້າງແບບວ່າໂມໂຫນະພີ່ນ້ອງ, ໂມໂຫພີ່ນ້ອງຈ໋າ, ງົງຄືກັນວ່າບຸກຄົນຄົນນີ້ນະ ຄິດຫຍັງຢູ່ເນາະພີ່ນ້ອງ, ເຂົາຄິດອີ່ຫຍັງຢູ່ຂອງເຂົາ, ເຂົາຄືຄອມເມັນມາແບບນີ້ເນາະພີ່ນ້ອງເນາະ, ທັງໆທີ່ຮູ້ຢູ່ວ່າທາງຄົນໄທນະ ເພິ່ນເຂົ້າມາຊ່ວຍເຫຼືອຄົນລາວທີ່ຕິດຢູ່ໃນຖ້ຳເນາະພີ່ນ້ອງ. ແລ້ວການເດີນທາງມາຂອງເພິ່ນໃນຄັ້ງນີ້ກໍຄືທາງຄົນລາວນະ ໄດ້ສົ່ງຄຳຂໍ ຫຼື ຂໍຄວາມຊ່ວຍເຫຼືອຈາກເພິ່ນ, ເພິ່ນຈຶ່ງເດີນທາງເຂົ້າມາຊ່ວຍເຫຼືອເນາະພີ່ນ້ອງ. ແລະ ການມາຂອງເພິ່ນ, ເພິ່ນມາດ້ວຍໃຈ, ມາດ້ວຍໃຈເພື່ອຢາກມາຊ່ວຍເຫຼືອຄົນທີ່ເດືອດຮ້ອນຢູ່ໃນຕອນນີ້ເນາະພີ່ນ້ອງເນາະ. ເຈົ້າກໍຄວນຈະຄິດໃຫ້ຖີ່ຖ້ວນໃຫ້ດີກວ່ານີ້ເນາະພີ່ນ້ອງ ວ່າເຫດຜົນທີ່ເພິ່ນມານະ ຍ້ອນຫຍັງເນາະພີ່ນ້ອງ. ບອກວ່າເພິ່ນຄອມເມັນມາບອກວ່າ ທາງພີ່ປອນ ທີມງານຂອງພີ່ປອນນີ້ນະ ແບບວ່າຢາກ ເວົ້າງ່າຍໆ ຄືຄ້າຍໆແບບວ່າທາງພີ່ບອນນະ ເພິ່ນມາເກາະກະແສເລື່ອງນີ້ໃຫ້ດັງນະພີ່ນ້ອງ ທຳນອງນີ້ເນາະພີ່ນ້ອງເນາະ. ແຕ່ສາວຕຸກບອກໄດ້ເລີຍນະພີ່ນ້ອງວ່າ ທາງພີ່ບອນ ແລະ ທີມງານຂອງເພິ່ນນະ ເພິ່ນເປັນຄົນດັງຢູ່ແລ້ວ ຢູ່ໃນປະເທດຂອງເພິ່ນນະ ເພິ່ນກໍເປັນຄົນດັງຢູ່ແລ້ວພີ່ນ້ອງ. ທີ່ເພິ່ນເດີນທາງມານະ ຍ້ອນວ່າເພິ່ນນະຢາກມາຊ່ວຍເຫຼືອຄົນທີ່ຕິດຢູ່ໃນຖ້ຳຢູ່ໃນຕອນນີ້ ຢາກຊ່ວຍເຫຼືອໃຫ້ກັບມາຫາຄອບຄົວຢ່າງປອດໄພເນາະພີ່ນ້ອງ. ຄິດເບິ່ງນະພີ່ນ້ອງ ເພິ່ນມາດ້ວຍໃຈສ່ຳໃດ ເສັ້ນທາງທີ່ເຂົ້າມາຫາຖ້ຳນະ ເປັນເສັ້ນທາງທີ່ບໍ່ໄດ້ແມ່ນ ແບບວ່າບໍ່ໄດ້ເປັນເສັ້ນທາງທີ່ຂ້ອນຂ້າງດີປານໃດເດ້ພີ່ນ້ອງ ເປັນເສັ້ນທາງທີ່ຂ້ອນຂ້າງຍາກລຳບາກກວ່າຈະມາຮອດຖ້ຳເນາະພີ່ນ້ອງ. ເພິ່ນກໍຍັງດີ້ນລົນມາ ເພື່ອຈະຊ່ວຍເຫຼືອຄົນໃນຖ້ຳນະພີ່ນ້ອງ. ຍ້ອນຫຍັງ? ຍ້ອນໃຈພີ່ນ້ອງຈ໋າ ຍ້ອນໃຈ ຍ້ອນອີ່ຕົນສົງສານ ຍ້ອນອີ່ຕົນສົງສານມະນຸດນຳກັນນະພີ່ນ້ອງ ຢາກມາຊ່ວຍເຫຼືອເນາະພີ່ນ້ອງເນາະ. ສາວຕຸກກໍ ໂອ້ຍ ພີ່ນ້ອງເອີຍ ເຫັນຄລິບຂອງຄົນຄົນນີ້ ຂອງລຸງຄົນນີ້ນະພີ່ນ້ອງ ສາວຕຸກກໍຂ້ອນຂ້າງບໍ່ພໍໃຈ ແລະ ຄົນລາວຫຼາຍໆຄົນພີ່ນ້ອງທີ່ເຫັນຄອມເມັນນີ້ກະຂ້ອນຂ້າງຕຳໜິລຸງຄົນນີ້ຂ້ອນຂ້າງຫຼາຍເນາະພີ່ນ້ອງເນາະ. ແລ້ວບາດທີນີ້ພໍມີຄົນມາຄອມເມັນຕຳໜິຫຼາຍໆ ຍ້ອນໂລກໂຊຊຽວພີ່ນ້ອງຈ໋າ ເພາະວ່າຫຼາຍໆຄົນທັງໄທ ແລະ ລາວທີ່ມາເຫັນຄອມເມັນຂອງລຸງຄົນນີ້ນະ ເຮັດໃຫ້ຄົນຫຼາຍໆຄົນທັງໄທ ແລະ ລາວນະ ບໍ່ພໍໃຈກັບຄອມເມັນຂອງລຸງຄົນນີ້ເນາະພີ່ນ້ອງ ພາກັນມາຖະຫຼົ່ມຄອມເມັນຂອງເພິ່ນ ແລ້ວກະຖະຫຼົ່ມລຸງຄົນນີ້ເນາະພີ່ນ້ອງເນາະ. ແບບນີ້ພໍໂລກໂຊຊຽວໄປໄກແລ້ວ ແລ້ວກະດຣາມາເລີ່ມເກີດກັບເພິ່ນ ກັບລຸງຄົນນີ້ເນາະ ເພິ່ນກະໄດ້ອອກມາຂໍໂທດເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນ. ກ່ອນອື່ນໝົດ ສາວຕຸກກໍຕ້ອງຂໍອະນຸຍາດທາງເຈົ້າຂອງຄລິບແດ່ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍ. ສະບາຍດີ, ຂ້າພະເຈົ້າ ສົມໃຈ ວິໄລວົງ ຮອງນາຍບ້ານ ໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ ທີ່ຂ້າພະເຈົ້າໄດ້ຄອມເມັນແນວເສຍໆຫາຍໆລົງໄປໃນ 2-3 ວັນກ່ອນນັ້ນເນາະ. ມາມື້ນີ້ຂ້າພະເຈົ້າໄດ້ມາຂໍໂທດຕໍ່ໜ່ວຍງານກູ້ໄພ ຫຼືວ່າໜ່ວຍງານທີ່ມາຊ່ວຍເຫຼືອໃນເມືອງລ່ອງແຈ້ງ ແຂວງໄຊສົມບູນນັ້ນ. ຂ້າພະເຈົ້າໃນນາມຜູ້ທີ່ຄອມເມັນລົງໄປ ໄດ້ມາຂໍໂທດດ້ວຍຄວາມຈິງໃຈ, ດ້ວຍຄວາມຮູ້ເທົ່າບໍ່ເຖິງການ, ຄວາມຮູ້ກໍຍັງຕ່ຳ. ຂ້າພະເຈົ້າຂໍໂທດຕໍ່ເຫດການທີ່ເກີດຂຶ້ນ, ຈະຂໍນຳເອົາບົດຮຽນທີ່ພໍ່ແມ່ປະຊາຊົນ ແລະ ໜ່ວຍງານທີ່ກ່ຽວຂ້ອງນັ້ນຕຳໜິຕິຊົມມາ ເພື່ອປັບປຸງ ປ່ຽນແປງ ແລະ ແກ້ໄຂ, ຈະບໍ່ຄອມເມັນໃນທາງທີ່ເສຍໆຫາຍໆຕໍ່ໜ່ວຍງານດັ່ງກ່າວອີກ ແລະ ຈະຂໍສະໜັບສະໜູນຕໍ່ໜ່ວຍງານກູ້ໄພຂອງຕ່າງປະເທດທີ່ເຂົ້າມາຊ່ວຍເຫຼືອຜູ້ປະສົບໄພຢ່າງຈິງໃຈ. ຜູ້ຂ້າໃນນາມເນາະ ຜູ້ທີ່ຄອມເມັນໄປນັ້ນ, ໃນມື້ນີ້ຜູ້ຂ້າກໍໄດ້ມາຂໍໂທດຕໍ່ເຫດການທີ່ເກີດຂຶ້ນ, ມີຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ ແລະ ຈະຂໍນຳເອົາບົດຮຽນໄປ ໂຕທີ່ມັນເສຍຫາຍນີ້ ຫຼືວ່າອັນໃດທີ່ບໍ່ດີ ຂ້າພະເຈົ້າຂໍເອົາໄປປັບປຸງປ່ຽນແປງ ແລະ ແກ້ໄຂໃຫ້ມັນດີຂຶ້ນກວ່າເກົ່າ. ຂໍຂອບໃຈ. ນີ້ລະພີ່ນ້ອງ ຄືທາງລຸງຄົນນີ້ກະໄດ້ອອກມາຂໍໂທດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ, ຂໍໂທດໃນຫຼາຍໆພາກສ່ວນເນາະພີ່ນ້ອງເນາະ. ເຊິ່ງການຂໍໂທດໃນຄັ້ງນີ້ກະ ຖ້າຫາກວ່າມາຂໍໂທດດ້ວຍຄວາມຈິງໃຈ ຍ້ອນຄວາມຮູ້ສຶກຜິດອີ່ຫຼີ ກະທຸກຄົນກະພ້ອມທີ່ຈະໃຫ້ອະໄພເນາະພີ່ນ້ອງ. ແລະ ສາວຕຸກເອງກະຢາກຂໍໃຫ້ລຸງຄົນນີ້ນະຄິດ ກ່ອນທີ່ຈະຄອມເມັນຫຍັງ ກ່ອນທີ່ຈະເວົ້າຫຍັງ ກະຢາກໃຫ້ຂໍຄິດ ແບບຢາກໃຫ້ຄິດຫຼາຍໆເນາະພີ່ນ້ອງ ວ່າຕອນນີ້ນະ ທຸກຄົນເຂົາປະເຊີນກ່ຽວກັບເລື່ອງຫຍັງແດ່ເນາະພີ່ນ້ອງ. ຄືຄົນທົ່ວປະເທດນະພີ່ນ້ອງ ພາກັນດີໃຈເດ້ພີ່ນ້ອງ ດີໃຈທີ່ທາງກູ້ໄພໄທນະ ເພິ່ນເຂົ້າມາຊ່ວຍເຫຼືອເດ້ພີ່ນ້ອງ ເພາະວ່າທາງໄທກໍຄືເຮົາຮູ້ກັນເນາະພີ່ນ້ອງ ວ່າເພິ່ນກໍມີປະສົບການໃນຫຼາຍໆຢ່າງເນາະພີ່ນ້ອງ ຢ່າງເຊັ່ນທີ່ຜ່ານມາກໍຄືຈັ່ງທີມໝູປ່າທີ່ໄປຕິດຖ້ຳ ກໍຄືເພິ່ນກໍສາມາດຊ່ວຍອອກມາຢ່າງປອດໄພເນາະພີ່ນ້ອງ ແລະ ອີກຢ່າງໜຶ່ງກໍເພິ່ນກໍມີເຄື່ອງໄມ້ເຄື່ອງມືທີ່ຄົບ ທີ່ທັນສະໄໝ ທີ່ເຮັດໃຫ້ຄົນທົ່ວປະເທດ ແລະ ເຮັດໃຫ້ຄອບຄົວຂອງຜູ້ທີ່ຕິດຢູ່ໃນຖ້ຳໃນຕອນນີ້ນະ ເລີ່ມມີຄວາມຫວັງຂຶ້ນມາເນາະພີ່ນ້ອງ ເພາະວ່າເພິ່ນນະມີເຄື່ອງໄມ້ເຄື່ອງມືທີ່ທັນສະໄໝ ເຮັດໃຫ້ທາງຄອບຄົວຂອງຜູ້ທີ່ຕິດໃນຖ້ຳຢູ່ຕອນນີ້ນະ ມີຄວາມຫວັງຂຶ້ນມາເນາະພີ່ນ້ອງ. ແລະ ສະຕຸກເອງກໍຢາກຂໍໃຫ້ລຸງຄົນນີ້ນະ ຄິດຫຼາຍໆເນາະພີ່ນ້ອງ ວ່າກ່ອນທີ່ເວົ້າອີ່ຫຍັງອອກມາ ກ່ອນທີ່ຈະຄອມເມັນອີ່ຫຍັງອອກມານະ ແບບວ່າສົ່ງຜົນກະທົບຕໍ່ຄົນໃນຄອບຄົວຂອງທັງເຈັດຄົນສ່ຳໃດເນາະພີ່ນ້ອງ. ຄົນໃນຄອບຄົວທັງເຈັດຄົນນະ ດີໃຈສ່ຳໃດທີ່ຮູ້ວ່າທາງຄົນໄທນະ ເພິ່ນຈະເດີນທາງເຂົ້າມາຊ່ວຍເນາະພີ່ນ້ອງ ເປັນຄວາມຫວັງສຸດທ້າຍຂອງຄອບຄົວເນາະພີ່ນ້ອງ ທີ່ຈະຊ່ວຍເຫຼືອໃຫ້ຄົນໃນຄອບຄົວນະ ກັບມາຢ່າງປອດໄພເນາະພີ່ນ້ອງເນາະ. ເພາະສະນັ້ນກະສະຕຸກຢາກໃຫ້ລຸງຄົນນີ້ນະ ຄິດໃຫ້ມັນໄດ້ຫຼາຍກວ່ານີ້ເນາະພີ່ນ້ອງ ບໍ່ຄວນທີ່ຈະຄອມເມັນໃນສິ່ງທີ່ບໍ່ເໝາະສົມແບບນີ້ເນາະພີ່ນ້ອງ. ຖ້າຫາກວ່າເຈົ້າບໍ່ຢາກຊ່ວຍເຫຼືອຫຍັງ ກະຄວນຈະເບິ່ງຢູ່ຊື່ໆ ຫຼືວ່າບໍ່ຢາກເບິ່ງກະຄືຄວນຈະເລື່ອນຜ່ານເນາະພີ່ນ້ອງ ບໍ່ຄວນຈະມາໃຊ້ຖ້ອຍຄຳທີ່ແບບວ່າບໍ່ດີ ຫຼືເຮັດໃຫ້ເບິດກຳລັງໃຈເຖິງຂະໜາດນີ້ເນາະພີ່ນ້ອງ. ຄືທາງຄົນໄທເພິ່ນກະມາຊ່ວຍດ້ວຍໃຈພີ່ນ້ອງຈ໋າ ມາຊ່ວຍດ້ວຍໃຈ ເພື່ອຢາກມາຊ່ວຍໃຫ້ທາງຄອບຄົວນະ ແບບວ່າມາພົບມາເຈີກັນ ຫຼືຢາກຊ່ວຍໃຫ້ທັງເຈັດຄົນນະ ມາຫາຄອບຄົວຢ່າງປອດໄພເນາະພີ່ນ້ອງ. ເພິ່ນມາດ້ວຍໃຈ ເພິ່ນມາດ້ວຍຫົວໃຈທີ່ອັນບໍລິສຸດ ທີ່ຢາກຊ່ວຍເຫຼືອຄົນລາວເນາະພີ່ນ້ອງເນາະ. ເພາະສະນັ້ນ ສະຕຸກເອງກະຢາກໃຫ້ລຸງຄົນນີ້ນະ ຈຳເຫດການນີ້ເປັນບົດຮຽນເນາະພີ່ນ້ອງ ຕໍ່ໄປກະຢ່າເຮັດອີກເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສຸດທ້າຍນີ້ ສະຕຸກເອງກະຂໍເປັນກຳລັງໃຈໃຫ້ທາງທີມງານກູ້ໄພທຸກຄົນເນາະພີ່ນ້ອງ ແບບວ່າເຂົ້າໄປຊ່ວຍເຫຼືອທັງເຈັດຄົນອອກມາຢ່າງປອດໄພເນາະພີ່ນ້ອງເນາະ. ຂໍເປັນກຳລັງໃຈໃຫ້ ແລະ ຂໍໃຫ້ທີມງານທັງໄທ ແລະ ລາວສູ້ໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສະຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.